ໃສ່ຊຸດເກົ່າ ນ້ຳຍັງບໍ່ໄດ້ອາບພີ່ນ້ອງເອີຍ. ສະບາຍດີເດີພີ່ນ້ອງ ທັກທາຍສະບາຍດີພີ່ນ້ອງ ຄົບຮອບ ຟ້າຮ້ອນອີ່ຫຼີພີ່ນ້ອງເອີຍ ຝົນຊິຕົກບໍ່ ຫຼືຈັ່ງໃດ ຮ້ອນ ຮ້ອນ ເອົາແຕ່ເຊົ້າອີ່ຫຼີ ລ້າງຖ້ວຍຫາກັນແລ້ວພີ່ນ້ອງ. ລ້າງຖ້ວຍແລ້ວເຮົາກໍຊິໄປຫາຊັກເຄື່ອງ ຫາອາບນ້ຳ ເຂົ້າຈັກອີກຄືເກົ່າ ຄືເກົ່າຄືເດີມພີ່ນ້ອງເອີຍ. ຕອນນີ້ເຮົາຊິມາຍ່າງຊີ້ນ ຍ່າງເນື້ອ ມື້ວານນີ້ເອື້ອຍເອົາເນື້ອມາໃຫ້ຊື້ຊ່ອຍ ເອົາມາກໍເລີຍຊື້ ເຮົາຊິມາຍ່າງໃສ່ກະປິດ ມັນຈັ່ງແຫ້ງໄວພີ່ນ້ອງເອີຍ. ແມ່ໃຫຍ່ເຈາະປິດໃຫ້ ເຈາະປິດໃຫ້ ແລ້ວກະເຮົາກໍຊິເອົາມາຕັ້ງໃສ່ເຕົາ ແລ້ວເຮົາກໍຊິມາໃສ່ ເຮົາຕາກແຫ້ງຫັ້ນເດ້ພີ່ນ້ອງ ເຮົາຕາກຊີ້ນ ເຮົາບໍ່ຢາກຕາກແດດ ນີ້ເຮົາກໍຊິມາໃສ່ແບບນີ້ ໂອ້ ຄັນເຮົາຕາກແດດນະ ມັນບໍ່ຫອມພີ່ນ້ອງເອີຍ ເຮົາຕ້ອງໃສ່ແບບນີ້ ມັນຈຶ່ງຫອມ ເພາະວ່ານ້ອງມາຍຕາກແຫ້ງໄວ້ ນ້ອງມາຍມີແຕ່ໃສ່ປິດເອົາແບບນີ້ພີ່ນ້ອງເອີຍ. ນີ້ເຮົາກໍຊິມາຕາກກັນໃສ່ ເຮົາຊິໃສ່ໄມ້ຫ້ອຍແບບນີ້ ເຮົາກໍໃສ່ນີ້ ໃສ່ນີ້ຕາມໄປເລີຍພີ່ນ້ອງເອີຍ ມັນຈັ່ງຫອມ ເຮັດແບບນີ້ນະພີ່ນ້ອງ. ຖ້າເຮົາຕາກແດດມັນບໍ່ຫອມ ມັນບໍ່ຫອມ ມັນຈະບໍ່ເຫຼືອງ ນີ້ຫອມໆ ພີ່ນ້ອງເອີຍ ເຮົາກໍຊິມາໃສ່ແບບນີ້ເລີຍ ແບບນີ້ນັ້ນຫອມ. ຊິມາໃສ່ແບບນີ້ ແບບນີ້ນະ ຫອມ ຫອມຫຸຍໆ ພີ່ນ້ອງເອີຍ ຊິມາໃສ່ແບບນີ້ ມັນຫອມ ຫອມ ຕາກບໍ່ເບິດ ນີ້ມັນບໍ່ເບິດ ອັນນີ້ ຊິມາໃສ່ ໂອ້ໂຫ ຈັງເລີຍ. ນີ້ພີ່ນ້ອງ ຫອມ ຫອມ ຢ່າງນີ້ ເພິ່ນເອົາມາໃຫ້ຊື້ຊ່ອຍ ເອື້ອຍນ້ອງມາຍເລີຍເອົາມາແຕ່ນາ ເຮັດເປັນພູດເປັນພູດມາພີ່ນ້ອງເອີຍ ນ້ອງມາຍກໍຊື້ເອົາ ອັນ 200 ບາດ ຫຼາຍໆ ໜຶ່ງ ຫຼາຍກວ່າໄປຊື້ຕະຫຼາດພີ່ນ້ອງເອີຍ ໄປຊື້ຢູ່ຕະຫຼາດຫັ້ນໄດ້ໜ້ອຍ ໂລໜຶ່ງກໍໜ້ອຍດຽວ ອັນນີ້ພູດລະ 100 ໜຶ່ງ ຊິໄດ້ຢູ່ 2-3 ໂລ ພູດດຽວນະພີ່ນ້ອງເອີຍ. ນ້ອງມາຍກໍເລີຍຊື້ຕາກແຫ້ງໄວ້ ຕາກແຫ້ງໄວ້ ອັນຍາມຢາກກໍກິນພີ່ນ້ອງເອີຍ ຫອມ. ນ້ອງມາຍຕາກເນື້ອ ນ້ອງມາຍໃສ່ຫົວສີໄຄ ນ້ອງມາຍບໍ່ໃສ່ແນວອື່ນ ໃສ່ແນວອື່ນນະມັນຈະມີກິ່ນ ຄັນໃສ່ຫົວສີໄຄນະຫອມພີ່ນ້ອງເອີຍ ກໍຄືວ່າແຫຼະ ຂຶ້ນກັບຜູ້ມັກເນາະ. ຫອຍນີ້ທຳໄມເຫຼືອ ໃສ່ບໍ່ໄດ້ເຕັມ. ເຕັມແຕ່ໃສ່ເທິງໆ ຫອມ ຫອມເລີຍ. ຢ່າງແຫ້ງໄວ້ຈັ່ງຊີ້ກໍໄດ້ເຝົ້າພີ່ນ້ອງ ຄັນບໍ່ເຝົ້າກໍຢ້ານມັນໄໝ້ ເຮົາກໍຄ່ອຍພິກຄ່ອຍອັນນັ້ນທີລະດ້ານ ເພາະວ່າມັນຊິແຫ້ງເດ້ ໃສ່ນີ້ມັນຊິອົບ ມັນຊິແຫ້ງໄວ ມັນຊິແຫ້ງ ຄັນເຮົາບໍ່ເຝົ້າກໍຢ້ານໄໝ້ພີ່ນ້ອງ. ເຮົາກໍນັ່ງເຝົ້າ ຮ້ອນ ຢ່າງມື້ຄືນນີ້ ຕາກມື້ຄືນນີ້ມັນແຫ້ງຍັງບໍ່ຄັກ ພໍແຕ່ມັນປະໄວ້ໃຫ້ມັນມັງໆ ຫັ້ນ ນ້ອງມາຍກໍມາຍ່າງອີກຕອນເຊົ້າ. ມັນແຫ້ງແລ້ວ ເຮົາກໍຈັ່ງຊິໄປຜຶ່ງໃສ່ແດດອີກລອບໜຶ່ງພີ່ນ້ອງ. ຈັກເບິ່ງພຽງນີ້ ນ້ອງພອນຈັກເບິ່ງພຽງ. ບາດແດດບາດຄຶ້ມ ວ່າຝົນຊິຕົກມື້ຄືນນີ້ ມືດມາພີ່ນ້ອງເອີຍ ແນມໄປທາງພຸ້ນ ແນມໄປທາງຟາກຂອງ ມືດນັ້ນຈັກຟ້າເລີຍ. ແຕ່ວ່າຢູ່ບ້ານນ້ອງມາຍບໍ່ມີຝົນພີ່ນ້ອງເອີຍ. ມື້ກ່ອນນະກະບໍ່ມີ ຢູ່ຊາຍທ່ານະຕົກແຮງນັ້ນ ມື້ກ່ອນນະ ແຕ່ວ່າຢູ່ບ້ານນ້ອງມາຍນະບໍ່ມີຝົນ ແຫ້ງ ແຫ້ງ ແດດກະແດດ ຮ້ອນກະຮ້ອນ ນ້ຳຍັງບໍ່ໄດ້ອາບ. ເຮົາແລ້ວວຽກແລ້ວ ເຮົາຊິໄປຫາອາບນ້ຳພີ່ນ້ອງ. ໜ້າກະມັນ. ໝົດລົງນະກວ່າຫຳ ເປີດດັງແຕ່ວ່າ ເບິດແບັດໄວໄດ້ເປີດດັງ. ດຽວນ້ອງມາຍຊິຖ່າຍໃຫ້ເບິ່ງວ່າມັນຊິເປັນແບບໃດ. ເຮັດແບບນີ້ເລີຍພີ່ນ້ອງເອີຍ ຫອມ ແບບນີ້ນະມັນແຫ້ງໄວ. ໂຕນີ້ມັນຍັງ ມັນແຫ້ງແລ້ວ ໂຕນີ້ມັນໄດ້ແລ້ວ ໂຕນີ້ ແຕ່ວ່າຢ້ານມັນສຸ່ມ ກໍເລີຍເອົາແປະໃສ່ແບບນີ້ເອົາ ເຕັມໃສ່ບໍ່ໄດ້ ໃສ່ໄດ້ທີລະສ່ຳນີ້ ໄດ້ຈັກຫ້ອຍ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າຫ້ອຍພີ່ນ້ອງເອີຍ ໄດ້ເກົ້າຫ້ອຍ. ນີ້ກໍຊິເຮັດແບບນີ້ເລີຍ ເນື້ອແຫ້ງຂອງພວກເຮົາ. ດຽວໆໆ ໜ້ອຍແມ່ປີ້ງອັນນີ້ໃຫ້. ນີ້ເຮົາກໍຊິເຮັດແບບນີ້ເບິ່ງ ຄັກຂະໜາດໃດພີ່ນ້ອງເອີຍ ໄປລອງເຮັດເບິ່ງເດີ ມັນແຫ້ງໄວພີ່ນ້ອງເອີຍ ໃຊ້ເວລາບໍ່ດົນໃດ. ອັນນີ້ມັນໄດ້ແລ້ວ ເຮົາກໍໃສ່ ປະຢັດເວລາພີ່ນ້ອງເອີຍ. ນີ້ນີ້ ຄັກກະແທ້ ເຮົາກໍບໍ່ຕ້ອງເສຍເວລາອີກ ບໍ່ເສຍເວລາຫຼາຍຊົ່ວໂມງພີ່ນ້ອງເອີຍ. ຢ່າງປະມານ ເຮົາຕາກ ເຮົາອົບ ອົບໃສ່ກະປິດແບບນີ້ ປະມານ 2-3 ຊົ່ວໂມງກໍໄດ້ແລ້ວພີ່ນ້ອງເອີຍ. ມັນໃຊ້ເວລາບໍ່ດົນນະ ໃຊ້ເວລາແປັບດຽວ. ມວຍໜຶ່ງເຂົ້າໜໍ່ໄມ້ໜ່ວຍນ້ອຍໆໜຶ່ງ ໜຶ້ງທີລະສ່ຳນີ້ກໍກິນບໍ່ເບິດ ໜຶ້ງແຕ່ລະມື້ລະບໍ່ໄດ້ເຕັມພີ່ນ້ອງເອີຍ ມື້ລະເຄິ່ງ ໜຶ້ງມື້ລະຖ້ວຍເດ້ ນ້ອຍໆໜຶ່ງ. ຫອມ ຫອມຈັງເລີຍ. ປ້າ ເບິ່ງແດ່ແດດພີ່ນ້ອງ ແດດອອກມາແລ້ວໄດ໋ບາດນີ້ ແດດຄັກແດດແນ່ເບິ່ງແດ່ ແດດແທ້ແດດວ່າ. ໂອ້ ບ່ອນໄວ້ໝໍ້ໜໍ່ໄມ້ກໍຄັກໆ ໃສ່ຫົວໄປເລີຍ ໄວ້ຢູ່ນອກພີ່ນ້ອງເອີຍ. ຄັກອີ່ຫຼີ ຫາກະລ້າງແລ້ວ ແລ້ວກໍງົມໄວ້ຫັ້ນເລີຍ. ອາກາດສະພັດແຫ້ງແລ້ງແທ້ພີ່ນ້ອງ ພຸ້ນນະ. ໝາກຫຸ່ງຕົ້ນນີ້ກຳລັງໃຫຍ່ຂຶ້ນມາ ແດດອີ່ຫຼີ. ຕື່ນເຊົ້າມາລົມຫວີໆ ລົມແຮງພີ່ນ້ອງເອີຍ ຕື່ນເຊົ້າມານະລົມຫວີໆໆນະ ຈົນໜາວຍາມມື້ເຊົ້ານະ. ສວຍໆມາກໍເລີ່ມຮ້ອນບາດນີ້ ຝົນກໍບໍ່ມີ. ປ້າດ ຂະໜາດມັນ ຍາມມື້ເຊົ້າຈັ່ງຊີ້ຫັ້ນລົມພີ່ນ້ອງເອີຍ ລົມຫວີດໆໆ. ໂອເຄເດີຈ້າພີ່ນ້ອງ ມາເທົ່ານີ້ກໍນ້ອງມາຍຂໍຈົບຄລິບໄປຊະກ່ອນເດີ ຖ້າພົບກັນໃໝ່ຄລິບໜ້າເດີຈ້າພີ່ນ້ອງ. ຝາກກົດໄລກົດແຊ ກົດຕິດຕາມຊ່ອງນ້ອງມາຍ Official. ບາຍບາຍຈ້າ ຖ້າພົບກັນໃໝ່ຄລິບໜ້າ.